ຄຳແນະນຳ, ກ່ອນທີ່ທ່ານຈະເບິ່ງຄລິບວິດີໂອນີ້, ຂໍໃຫ້ທ່ານຄລິກເຂົ້າປຸ່ມສະໝັກໃຊ້ ຄືປຸ່ມນີ້ ຫຼືວ່າປຸ່ມ Subscribe ເພື່ອຈະໄດ້ຕິດຕາມວິດີໂອຕອນຕໍ່ໄປ. ເມື່ອໃດຂ້າພະເຈົ້າອັບໂຫຼດວິດີໂອເຂົ້າໄປ, ລະບົບຈະແຈ້ງຫາທ່ານ ແລ້ວທ່ານຈະໄດ້ເບິ່ງເປັນຄົນທຳອິດ. ຂໍຂອບໃຈ. ສະບາຍດີ. ມື້ນີ້ຈະມາແນະນຳ ຫຼື ມາສາທິດເຕັກນິກໃນການຂຽນຂໍ້ຄວາມລົງໃນຈໍຄອມພິວເຕີເນາະ, ໂດຍມີຮູບມືຈັບປາກກາຂຽນ, ຄ້າຍຄືກັບວ່າເຮົາກຳລັງຂຽນເນາະ. ເຮົາລອງເປີດເບິ່ງ. ແບບນີ້ເນາະ, ຄ້າຍຄືກັບວ່າເຮົາກຳລັງຂຽນລົງໃນຈໍຄອມພິວເຕີ ຫຼືວ່າເຮົາຂຽນໃສ່ກະດານເນາະ. ກໍຈະເປັນແອນິເມຊັນອັນໜຶ່ງທີ່ວ່າງາມໆ, ເຊິ່ງຈະມີວິທີແນວໃດ ເຮົາກໍໄປຕິດຕາມກັນເບິ່ງເນາະ. ໄປເບິ່ງນຳກັນ, ກໍງ່າຍໆ. ເອົາເນາະ, ເຮົາກໍເປີດໂປຣແກຣມເຂົ້າມາແບບນີ້ ແລ້ວກໍຂຽນຂໍ້ຄວາມລົງໄປນະ, ຈະເປັນຂໍ້ຄວາມແບບໃດກໍໄດ້, ຈະເປັນພາສາລາວ ຫຼື ພາສາອັງກິດກໍໄດ້ນະ. ເຮົາກໍເລືອກຕົວຢ່າງ, ຂ້າພະເຈົ້າເລືອກເອົາຕົວນີ້ ແລ້ວກໍຕິກໃຫ້ເປັນຕົວເຂັ້ມ, ປັບຂະໜາດຕາມຕ້ອງການ, ກຳນົດສີຕາມຕ້ອງການ ແລ້ວກໍຂຽນ. ໃນນີ້ຈະຕົວຢ່າງຄຳວ່າ ລາວນະ, ລາວ. ຕໍ່ໄປເຮົາຈະໄປໃສ່ແອນິເມຊັນໃຫ້ມັນເນາະ, ໃຫ້ຂໍ້ຄວາມນີ້ສາມາດເຄື່ອນທີ່ໄດ້ ໂດຍການຄລິກເຂົ້າຫາແອນິເມຊັນຕົວນີ້. ຂ້າພະເຈົ້າຈະເລືອກເອົາ Appear ຕົວນີ້, Appear ນະ, ຄລິກໃສ່. ຫຼັງຈາກນັ້ນເຮົາມາຕັ້ງຄ່າຢູ່ໃນເບື້ອງຂວານີ້, ໃຫ້ຄລິກເຂົ້າຮູບລູກສອນນ້ອຍໆນີ້ ແລ້ວກໍມາຫາ Timing ເພື່ອໄປຕັ້ງຄ່າໃຫ້ຂໍ້ຄວາມນະ. ໃສ່ນີ້ ແລ້ວກໍທີ່ຫ້ອງ Start ນີ້ ເຮົາຈະຕັ້ງໃຫ້ເປັນ With Previous ນະ. ຄລິກເຂົ້າໄປເລີຍ, ມາຫາ Effect ທີ່ຫ້ອງ Effect ນີ້ລະ ໃຫ້ເລືອກເປັນ By Letter ໝາຍຄວາມວ່າເວລາມັນເຕັ້ນ ໃຫ້ມັນເຕັ້ນໄປເທື່ອລະຕົວໜັງສືເນາະ. ແລ້ວກໍ ໂອເຄ ໄປຕາມຂັ້ນຕອນນີ້ເນາະ. ແລ້ວເຮົາລອງມາເປີດເບິ່ງ. ຍັງເທື່ອເນາະ. With Previous By Letter ນະ. ໂອເຄ ສັງເກດວ່າຈະເຕັ້ນເຂົ້າມາເທື່ອລະຕົວ ເທື່ອລະຕົວ. ຕອນນີ້ເຮົາສ້າງຂໍ້ຄວາມ ແລະ ໃສ່ແອນິເມຊັນໃຫ້ຂໍ້ຄວາມໄດ້ແລ້ວ. ຂັ້ນຕອນຕໍ່ໄປ ເຮົາຈະເອົາຮູບມື ຫຼື ຮູບປາກການັ້ນມາປະກອບໃສ່ນະ ໂດຍການເຂົ້າຫາ Insert ນີ້ Insert ແລ້ວກໍ Picture ນະ ໄປເລືອກຮູບ ໄປຊອກຫາຮູບເນາະ. ອັນນີ້ຂ້າພະເຈົ້າມີຮູບໃຫ້ຢູ່ແລ້ວ. ຕົວຢ່າງ ຈະເອົາຮູບມືຈັບປາກກາຕົວນີ້ນີ້ ແລ້ວກໍ Insert ເຂົ້າມາ. ໂອເຄ ມາລະ. ເຮົາກໍປັບຮູບຕາມຕ້ອງການເນາະ ແບບນີ້. ແຕ່ສັງເກດເບິ່ງພາກສ່ວນທີ່ເປັນພື້ນຫຼັງ ຄືພາກສ່ວນທີ່ເປັນສີຂາວນີ້ເນາະ ເຮົາຈະບໍ່ຕ້ອງການ. ເຮົາຈະຕ້ອງການພຽງແຕ່ຮູບປາກກາ ແລ້ວກໍຮູບແຂນມືນີ້ເທົ່ານັ້ນເນາະ. ສ່ວນພາກສ່ວນທີ່ເປັນສີຂາວ ເຮົາຕ້ອງລຶບຖິ້ມໄປ ໂດຍການເຂົ້າຫາເຄື່ອງມື Remove Background ຕົວນີ້. ຄລິກເຂົ້າໄປນະ ເຮົາກໍເລືອກຕາມຕ້ອງການ. ແລ້ວກໍມາຫາຄຳສັ່ງນີ້ Clip Change ຕົວນີ້ເນາະ ຄລິກໃສ່ນີ້ເລີຍ. ເຫັນບໍ່? ໂປຣແກຣມຈະທຳການລຶບພາກສ່ວນທີ່ເປັນພື້ນຫຼັງ ເປັນສີພື້ນຖິ້ມໄປ ເຫຼືອແຕ່ຮູບແຂນຈັບປາກກາຢູ່ ແມ່ນບໍ່? ຫຼັງຈາກນັ້ນ ເຮົາກໍວາງປະມານນີ້ ເຮົາກໍໄປໃສ່ແອນິເມຊັນໃຫ້ກັບຮູບມືນີ້ ໃຫ້ມັນເຄື່ອນທີ່ໄປຕາມຂໍ້ຄວາມນີ້ ຄ້າຍຄືກັບວ່າເຮົາກຳລັງຂຽນຢູ່ເນາະ. ເຊິ່ງແອນິເມຊັນທີ່ເຮົາຕ້ອງການກໍຄື ເຂົ້າຫາແອນິເມຊັນນີ້ ແລ້ວກໍມາເລືອກເອົາຄຳວ່າ Custom Path ຕົວນີ້ເດີ ກຳນົດຕົວນີ້ເນາະ ເພື່ອເຮົາຈະກຳນົດເອງ ນີ້ເນາະ. ຫຼັງຈາກໄດ້ແລ້ວ ເຮົາກໍມາຂຽນເນາະ ມາທຳການຂຽນ ຫຼື ເອີ້ນວ່າ ກ່າຍກາງເກລໄປຕາມຂໍ້ຄວາມນີ້ເນາະ ໄປຕາມຕົວອັກສອນນີ້ ໂຄ້ງນີ້ໃດ ເຮົາກໍເຮັດໄປຕາມນັ້ນ ໂດຍການກົດເມົາສ໌ຄ້າງໄວ້ເນາະ ຄ້າງໄວ້ ແລ້ວກໍລາກໄປຕາມນີ້ເນາະ. ນີ້ ແບບນີ້ເນາະ ແບບນີ້ ແລ້ວກໍອອກມາໜ້ອຍໜຶ່ງ ເພື່ອເວລາທີ່ຄູ່ມືແລ່ນມາແລ້ວ ມັນຈະບໍ່ບັງຂໍ້ຄວາມນະ. ຫຼັງຈາກຂຽນໄດ້ແລ້ວ ເຮົາກະດັບເບິນຄລິກນະ ຫຼືວ່າເອີ້ນວ່າຄລິກເມົາສ໌ສອງເທື່ອພ້ອມໆກັນ ດັບເບິນຄລິກນະ. ເດ ມັນຈະເປັນແບບນີ້ ແຕ່ສັງເກດມັນຈະມີຮູບເງົາຂອງມືເພີ່ມຂຶ້ນມານະ. ຕອນນີ້ເຮົາຈະຈັບ ເຮົາຈະປັບໃຫ້ຮູບເງົາຕົວນີ້ໄປເລີ່ມຈາກຂໍ້ຄວາມ. ຕອນນີ້ເຮົາລອງເປີດເບິ່ງ. ເຫັນບໍ່? ມັນຈະຂຽນ ແຕ່ມັນຈະບໍ່ຕົງຕາມຕົວໜັງສືເນາະ. ດັ່ງນັ້ນເຮົາຕ້ອງປັບທີ່ຮູບມືເນາະ. ນີ້ ຈັບມາວາງນີ້ເນາະ ມັນເລີ່ມມາຫາຈຸດນີ້. ແລ້ວກໍລອງເປີດເບິ່ງ. ມັນຈະໄດ້ຕາມແລ້ວເນາະ. ແຕ່ຂັ້ນຕອນຕໍ່ໄປ ເຮົາຈະໄປຕັ້ງຄ່າໃຫ້ກັບຮູບມືເນາະ ໂດຍການເຂົ້າຫາບ່ອນນີ້ຄືເກົ່າ ບ່ອນນີ້ ແລ້ວກໍມາທາມມິງຕົວນີ້ນະ ນີ້ ເຮົາກໍກຳນົດໃຫ້ເປັນ with previous ສອງຕົວນີ້ໃຫ້ຄືກັນ ເລືອກເປັນ slow ເນາະ ເວລາເປັນ slow ແລ້ວກໍໂອເຄ. ສັງເກດເບິ່ງເນາະ ບາດນີ້ເຮົາກໍລອງມາເປີດເບິ່ງ. ສັງເກດວ່າຂໍ້ຄວາມຈະເຕັ້ນໄວນະ ດັ່ງນັ້ນເຮົາຈະປັບຄູ່ມືນີ້ຂຶ້ນ ມາສັງເກດເບິ່ງ. ເຮົາຈະໃຫ້ຂໍ້ຄວາມນີ້ຊ້າກວ່າ ຂໍ້ຄວາມນີ້ເຮົາຈະໃຫ້ ເດີ ເນາະ ເວລາທີ່ກຳນົດໄດ້ແລ້ວ ສຳຄັນຄືການຕັ້ງຄ່າຕົວເທິງນີ້ເນາະ. ປັບ delay ແລະ duration ແລ້ວກໍສັງເກດເວລາມັນຂຽນວ່າມັນຈະພ້ອມກັນແລ້ວຫຼືບໍ່ນະ. ເຮົາກໍ ບາງເທື່ອນີ້ຂໍ້ຄວາມຈະແລ່ນໄວກວ່າ ຫຼືຮູບມືຈະແລ່ນໄວກວ່າ ເຮົາຕ້ອງປັບໃຫ້ມັນພໍດີນະ. ມາສັງເກດເບິ່ງ ກໍພໍໃຊ້ໄດ້ເນາະ. ກໍໝົດເທົ່ານີ້ເນາະ ກໍເປັນອີກເຕັກນິກໜຶ່ງທີ່ງ່າຍໆ ລອງເອົາໄປໃຊ້ເຂົ້າໃນວຽກງານຕົວຈິງເບິ່ງເນາະ. ກໍເປັນແອນິເມຊັນສິລະປະອັນໜຶ່ງທີ່ວ່າງາມໆເນາະ. ຂໍຂອບໃຈທີ່ຕິດຕາມຊົມວິດີໂອຂອງຂ້າພະເຈົ້າ. ຂໍຂອບໃຈ.